ໃຜຢູ່ໃນຫ້າສາຂາອາຊີບນີ້ ອາຍຸບໍ່ເກີນ 22 ປີ ສະໝັກແຂ່ງຂັນສີມືແຮງງານໄດ້ທ້າຍເດືອນເມສານີ້. ກະຊວງແຮງງານ ແລະ ສະຫວັດດີການສັງຄົມ ກຽມຈັດງານແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ພາຍໃຕ້ຫົວຂໍ້ ສີມືລາວກ້າວສູ່ພາກພື້ນ ແລະ ສາກົນ ໃນທ້າຍເດືອນເມສາ 2025 ເພື່ອຄັດເລືອກເອົາຜູ້ທີ່ມີສີມືແຮງງານດີເລີດ ຕາງໜ້າທີມຊາດລາວເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ທີ່ປະເທດຟີລິບປິນໃນທ້າຍເດືອນສິງຫາ 2025. ທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ທັງເປັນປະທານຄະນະກຳມະການຈັດການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ແລະ ການກະກຽມເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 11 ມີນາຜ່ານມາວ່າ ການແຂ່ງຂັນດັ່ງກ່າວຈະຈັດຂຶ້ນໃນລະຫວ່າງວັນທີ 28 ຫາ 30 ເມສານີ້. ປະກອບມີຫ້າສາຂາຊ່າງຄື ຕິດຕັ້ງໄຟຟ້າໃນອາຄານ ຈັດຢູ່ສະຖາບັນພັດທະນາສີມືແຮງງານ, ສາຂາຊ່າງເຕັກໂນໂລຊີອອກແບບກຣາຟິກ ຈະຈັດຂຶ້ນຢູ່ວິທະຍາໄລເຕັກນິກວິຊາຊີບມິດຕະພາບວຽງຈັນຮ່າໂນ້ຍ, ສາຂາຊ່າງປຸງແຕ່ງອາຫານ ຈະຈັດຂຶ້ນຢູ່ວິທະຍາໄລເຕັກນິກປາກປ່າສັກ, ສາຂາຊ່າງເຮັດຕູ້ໄມ້ ຈະຈັດຂຶ້ນໃນລະຫວ່າງວັນທີ 27 ຫາ 30 ເມສານີ້ ທີ່ສະຖາບັນພັດທະນາສີມືແຮງງານ ແລະ ສາຂາຊ່າງເຕັກໂນໂລຊີເວັບໄຊ ຈະຈັດຂຶ້ນໃນວັນທີ 4 ເມສານີ້ ທີ່ຫໍປະຊຸມແຫ່ງຊາດ. ການແຂ່ງຂັນສີມືແຮງງານແຫ່ງຊາດມີຄວາມໝາຍສຳຄັນ ແລະ ມີຄວາມຈຳເປັນຕໍ່ການພັດທະນາສີມືແຮງງານ ເພື່ອສ້າງແຮງງານລາວໃຫ້ມີສີມືທີ່ໄດ້ມາດຕະຖານ, ຕອບສະໜອງຕາມຄວາມຕ້ອງການຂອງຕະຫຼາດແຮງງານ ແລະ ແຜນພັດທະນາເສດຖະກິດສັງຄົມ, ສາມາດເຊື່ອມໂຍງກັບພາກພື້ນ. ນອກນີ້ຍັງເປັນການຊຸກຍູ້ສົ່ງເສີມໃຫ້ຫົວໜ່ວຍທຸລະກິດໄດ້ປະກອບສ່ວນໃນການພັດທະນາສີມືແຮງງານໃຫ້ເຂົ້າສູ່ລວງເລິກ ແລະ ເປັນຂະບວນການທີ່ກວ້າງຂວາງ, ສົ່ງເສີມ ແລະ ຍົກລະດັບມາດຕະຖານສີມືແຮງງານ, ພ້ອມທັງເປີດໂອກາດໃຫ້ຊາວໜຸ່ມໄວໜຸ່ມ, ຜູ້ເຂົ້າຝຶກ, ນັກຮຽນວິຊາຊີບ, ກຳມະກອນລາວບັນດາເຜົ່າ ໄດ້ສະແດງຄວາມຮູ້ຄວາມສາມາດ ແລະ ສີມື. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມໃຫ້ຊາວໜຸ່ມເຫັນໄດ້ຄວາມໝາຍຄວາມສຳຄັນໃນການຝຶກວິຊາຊີບ ແລະ ພັດທະນາສີມືແຮງງານຫຼາຍຂຶ້ນ, ເປັນການຊຸກຍູ້ສົ່ງເສີມຄວາມເປັນເລີດຂອງວຽກງານພັດທະນາຄົນຮຸ່ນໃໝ່, ນາຍຊ່າງສີມືແຮງງານທີ່ມີຄວາມຊຳນິຊຳນານສູງ. ທ່ານ ພົງໄຊສັກ ອິນທາລາດ ກ່າວອີກວ່າ ການແຂ່ງຂັນສີມືແຮງງານແຫ່ງຊາດ ແນໃສ່ສ້າງຈິດສຳນຶກໃຫ້ຊາວໜຸ່ມ ແລະ ສັງຄົມ ໄດ້ເຫັນຄວາມສຳຄັນ ແລະ ຄຸນຄ່າຂອງສີມືແຮງງານລາວ ດ້ວຍການເຂົ້າຝຶກວິຊາຊີບ ແລະ ພັດທະນາສີມືແຮງງານຫຼາຍຂຶ້ນ, ພັດທະນາສີມືຂອງກຳລັງແຮງງານລາວ ປັບໂຕເຂົ້າສູ່ລະບົບມາດຕະຖານສີມືແຮງງານຂອງຊາດ, ອາຊຽນ ແລະ ສາກົນເທື່ອລະກ້າວ, ສ້າງຄວາມເຊື່ອໝັ້ນຂອງຜູ້ນຳໃຊ້ແຮງງານ ໄດ້ນຳໃຊ້ແຮງງານທີ່ມີຄຸນນະພາບ, ຊ່ວຍໃຫ້ການຜະລິດສິນຄ້າມີຄຸນນະພາບດີຂຶ້ນ. ສຳລັບເງື່ອນໄຂຜູ້ທີ່ຈະສະໝັກເຂົ້າແຂ່ງຂັນ ແມ່ນແບ່ງອອກເປັນສອງຮຸ່ນຄື ຊາວໜຸ່ມຮຸ່ນອາຍຸບໍ່ເກີນ 22 ປີ ໃນປີການແຂ່ງຂັນ ແລະ ບຸກຄົນທົ່ວໄປແຕ່ອາຍຸ 23 ປີຂຶ້ນໄປ. ຜູ້ທີ່ມີຄວາມຮູ້ຫ້າສາຂາວິຊາຕາມທີ່ໄດ້ລະບຸໄວ້ຂ້າງເທິງນີ້, ແຕ່ລະພາກສ່ວນສາມາດສົ່ງຜູ້ເຂົ້າແຂ່ງຂັນໄດ້ບໍ່ເກີນສາຂາຊ່າງລະສອງຄົນ, ສ່ວນຕ່າງແຂວງແມ່ນສາຂາລະໜຶ່ງຄົນຕໍ່ໜຶ່ງສາຂາເທົ່ານັ້ນ ແລະ ຕ້ອງເປັນຜູ້ທີ່ບໍ່ເຄີຍເຂົ້າຮ່ວມແຂ່ງຂັນສີມືແຮງງານແຫ່ງຊາດຜ່ານມາ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.